ທາງເມືອງຫາດຊາຍຟອງ ຈັດແຂ່ງຂັນກິລານັກຮຽນສາມັນຂຶ້ນຢ່າງຟົດຟື້ນມ່ວນຊື່ນ ເພື່ອເປັນການສ້າງຂະບວນການແຂ່ງຂັນກິລາຂອງແຕ່ລະໂຮງຮຽນຢູ່ພາຍໃນເມືອງຫາດຊາຍຟອງໃຫ້ມີຄວາມສາມັກຄີ ແລະ ເສີມສ້າງສຸຂະພາບໃຫ້ແຂງແຮງອີກດ້ວຍ. ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ບັນດາຄະນະຄູອາຈານຈາກໂຮງຮຽນທັງພາກລັດ ແລະ ເອກະຊົນພາຍໃນເມືອງຫາດຊາຍຟອງ ຮ່ວມຈັດການແຂ່ງຂັນກິລານັກຮຽນສາມັນທົ່ວເມືອງປະຈຳສົກຮຽນ 2025-2026 ຊຶ່ງຈັດຂຶ້ນຢູ່ທີ່ເດີ່ນກິລາເມືອງໃນວັນທີ 25 ຫາ 26 ທັນວາ 2025 ນີ້ ເພື່ອເປັນການຄັດເລືອກເອົານັກກິລາຕົວແທນຂັ້ນເມືອງ ສືບຕໍ່ເຂົ້າຮ່ວມແຂ່ງຂັນຢູ່ຂັ້ນນະຄອນຫຼວງວຽງຈັນ ແລະ ພ້ອມທັງເປັນການສ້າງຂະບວນການແຂ່ງຂັນກິລາຂອງແຕ່ລະໂຮງຮຽນຢູ່ພາຍໃນເມືອງຫາດຊາຍຟອງ ໃຫ້ມີຄວາມຟົດຟື້ນສາມັກຄີ, ມີບັນຍາກາດມ່ວນຊື່ນ ແລະ ໄດ້ແລກປ່ຽນບົດຮຽນປະສົບການທາງດ້ານກິລາກາຍະກຳອີກດ້ວຍ. ສ່ວນປະເພດກິລາທີ່ໄດ້ແຂ່ງຂັນຄັ້ງນີ້ປະກອບມີ ກິລາບານເຕະຍິງຊາຍຂັ້ນປະຖົມ, ກິລາບານເຕະຍິງຊາຍມັດທະຍົມຕົ້ນ ແລະ ກິລາບານເຕະຍິງຊາຍມັດທະຍົມປາຍ, ກິລາບານສົ່ງຍິງຊາຍຂັ້ນມັດທະຍົມຕົ້ນ ແລະ ຍິງຊາຍຂັ້ນມັດທະຍົມປາຍ, ກິລາຕີເປຕັງຍິງຊາຍຂັ້ນປະຖົມ, ມັດທະຍົມຕົ້ນ ແລະ ມັດທະຍົມປາຍ, ກິລາກະຕໍ້ຍິງຊາຍຂັ້ນປະຖົມ, ມັດທະຍົມຕົ້ນ ແລະ ມັດທະຍົມປາຍ. ນອກນັ້ນກໍຍັງມີກິລາແລ່ນໄວ, ແລ່ນທົນຍິງຊາຍຂັ້ນປະຖົມ, ມັດທະຍົມຕົ້ນ ແລະ ຂັ້ນມັດທະຍົມປາຍອີກດ້ວຍ. ເຂົ້າຮ່ວມໃນພິທີມີທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງ, ທ່ານ ສີທົນ ດາວພະສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍບັນດາຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ໄດ້ກ່າວເປີດການແຂ່ງຂັນກິລາຄັ້ງນີ້, ເຊິ່ງເປັນການປະຕິບັດຫຼັກສູດການຮຽນການສອນຕາມນະໂຍບາຍຫ້າຫຼັກມູນຂອງການສຶກສາຂອງກະຊວງວາງອອກ, ໂດຍສະເພາະໂຄງການເຄື່ອນໄຫວກິດຈະກຳຂອງນັກຮຽນສາມັນປະຈຳສົກຮຽນປີ 2025-2026 ໃນທົ່ວນະຄອນຫຼວງວຽງຈັນ ແລະ ໃນນັ້ນກໍຄືເມືອງຫາດຊາຍຟອງ ກໍຈະໄດ້ສົ່ງທີມນັກກິລາຕົວແທນຂັ້ນເມືອງ ເພື່ອເຂົ້າຮ່ວມການແຂ່ງຂັນກິລາຢູ່ຂັ້ນນະຄອນຫຼວງວຽງຈັນ. ສະນັ້ນ, ເພື່ອເຮັດໃຫ້ແຜນການພັດທະນາຂອງວຽກການສຶກສາກິລາເມືອງຫາດຊາຍຟອງປະຈຳສົກຮຽນທີ່ໄດ້ວາງອອກໃຫ້ປາກົດຜົນເປັນຈິງ, ໂດຍສະເພາະວຽກງານກິລາແມ່ນຈະໄດ້ສຸມໃສ່ສ້າງໃຫ້ມີຄວາມເຂັ້ມແຂງຮອບດ້ານ ແລະ ມີຄວາມຊຳນິຊຳນານທາງດ້ານກິລາ. ພ້ອມນີ້ກໍເພື່ອແນໃສ່ເຮັດໃຫ້ການແຂ່ງຂັນກິລາຂອງນັກຮຽນສາມັນຄັ້ງນີ້ ສາມາດຊ່ວຍພັດທະນາເສີມສ້າງທັກສະ, ພະລະກຳລັງ ແລະ ສຸຂະພາບຂອງນັກຮຽນໃຫ້ມີຄວາມເຂັ້ມແຂງ, ສົ່ງເສີມບຸກຄົນທີ່ມີພອນສະຫວັນ ແລະ ເປັນຕົວແບບ ເພື່ອໃຫ້ນ້ອງນັກຮຽນຫັນມາຫຼິ້ນກິລາໃຫ້ຫຼາຍຂຶ້ນ, ເພື່ອຫ່າງໄກຈາກສິ່ງເສບຕິດອື່ນໆ ແລະ ກໍສາມາດນຳໃຊ້ເວລາວ່າງເຄື່ອນໄຫວເຂົ້າໃນກິດຈະກຳກິລາຕ່າງໆຢ່າງເຕັມທີ່.